ບົດບາດຄວາມສຳຄັນຂອງພຸດທະສາສະໜາກັບປະເທດຊາດ. ພຸດທະສາສະໜາຢູ່ໃນ ສປປ ລາວ ມີມາຕັ້ງແຕ່ບຸບພະການ. ຍາມໃດພຸດທະສາສະໜາກໍຕິດພັນກັບປະເທດຊາດ, ປະເທດຊາດກໍຕິດພັນກັບພະພຸດທະສາສະໜາ. ທຳມະຄຳສັ່ງສອນທາງພຸດທະສາສະໜາກໍຕິດພັນກັບແນວທາງນະໂຍບາຍຂອງພັກຂອງລັດ. ພະສົງສາມະເນນກໍຕິດພັນກັບອອກຕົນຍາດໂຍມ, ອອກຕົນຍາດໂຍມກໍຕິດພັນກັບພະພຸດທະສາສະໜາ ກໍຄືພະສົງສາມະເນນ, ຕິດພັນກັນໃນຖານະທີ່ມີຄວາມເກື້ອກູນຕໍ່ກັນແລະກັນ. ພະສົງສາມະເນນເມື່ອບວດເຂົ້າມາແລ້ວ ກໍໄດ້ອາໄສອອກຕົນຍາດໂຍມ ຖວາຍປັດໄຈສີ່ ເພື່ອອາຫານບິນທະບາດ, ເຄື່ອງນຸ່ງຫົ່ມ, ທີ່ຢູ່ອາໄສ, ຢາປົວພະຍາດ ແລະ ອື່ນໆ ໃນການດຳລົງຊີວິດຂອງພະສົງສາມະເນນ. ພະສົງສາມະເນນເມື່ອໄດ້ຮັບການອຸປະຖຳດີແລ້ວ ກໍມີໜ້າທີ່ສຶກສາທຳມະວິໄນ, ປະຕິບັດດີປະຕິບັດຊອບ ແລ້ວກໍນຳເອົາທຳມະຄຳສັ່ງສອນ ຄືຄວາມດີ, ຄວາມຈິງ, ຄວາມຖືກຕ້ອງ ອອກເຜີຍແຜ່ໃຫ້ແກ່ອອກຕົນຍາດໂຍມ ໄດ້ຮູ້ຈັກບາບບຸນຄຸນໂທດ, ປະໂຫຍດ ແລະ ບໍ່ແມ່ນປະໂຫຍດ. ເພາະສະນັ້ນ ອອກຕົນຍາດໂຍມກັບພະສົງສາມະເນນ ຈຶ່ງມີຄວາມຕິດພັນກັນ ຕະຫຼອດເຖິງປະເທດຊາດ. ຜ່ານມາ ພັກລັດກໍໄດ້ເອົາໃຈໃສ່ ມີສຳພັນທະພາບຢ່າງສະໜິດແໜ້ນກັບພະພຸດທະສາສະໜາ ບົນພື້ນຖານລັດຖະທຳມະນູນ ຄືລະບຽບກົດໝາຍບ້ານເມືອງຂອງ ສປປ ລາວ ໂດຍສະເພາະຢ່າງຍິ່ງ ໃນສະໄໝທຳການປະຕິວັດປົດປ່ອຍປະເທດຊາດ, ປະທານໄກສອນ ພົມວິຫານ ເພິ່ນມີຫຼັກການ, ມີອຸດົມການ ນຳພາປະຊາຊົນລາວບັນດາເຜົ່າ ທຳການປົດປ່ອຍປະເທດຊາດ ກໍອາໄສຄຸນສົມບັດສິນທຳປະຕິວັດ. ອັນນີ້ຄືຄຳສອນທາງພະພຸດທະສາສະໜາ. ເພາະສະນັ້ນ ພຸດທະສາສະໜາກັບປະເທດຊາດ ຈຶ່ງມີຄວາມຕິດພັນກັນ. ຖ້າພຸດທະສາສະໜາ ແລະ ປະເທດຊາດຫ່າງອອກຈາກກັນ, ບັນຫາທັງຫຼາຍມັນກໍຈະເກີດຂຶ້ນແກ່ສັງຄົມ, ແກ່ປະເທດຊາດ. ເພາະສະນັ້ນ ຈຶ່ງຂໍຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າ ໄດ້ນຳເອົາຫຼັກການ, ອຸດົມການຂອງປະທານໄກສອນ ພົມວິຫານ ຜູ້ຍິ່ງໃຫຍ່ ຄືຄຸນສົມບັດສິນທຳປະຕິວັດ. ອັນນັ້ນແມ່ນເນື້ອໃນຄຳສອນທາງພະພຸດທະສາສະໜາ. ຖ້າປະຊາຊົນລາວບັນດາເຜົ່າໄດ້ຖືຫຼັກການອຸດົມການນີ້ ກໍຈະເຮັດໃຫ້ປະເທດຊາດບ້ານເມືອງຈະເລີນຮຸ່ງເຮືອງ, ມັ່ງຄັ່ງຮັ່ງມີ ແລະ ຍືນຍົງ. ເພາະສະນັ້ນ ພຸດທະສາສະໜາກັບປະເທດຊາດຕ້ອງຕິດພັນກັນໄປຕະຫຼອດ. ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກໍໄດ້ຊ່ອຍເຫຼືອສັງຄົມ ກໍຄືປະເທດຊາດ ໃນຫຼາຍໆດ້ານ ຕາມພາລະບົດບາດ ສິດ ແລະ ໜ້າທີ່ຂອງອົງການ. ເຮົາມີລະບົບການປົກຄອງມາຢູ່ສີ່ຂັ້ນ ຄືຂັ້ນສູນກາງ ແລ້ວກໍຂັ້ນນະຄອນຫຼວງ, ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນ ທ້ອງຖິ່ນຄືບ້ານ. ລະບົບການບໍລິຫານວຽກງານກໍມີຢູ່ຫ້າກຳມາທິການ ຄືກຳມາທິການປົກຄອງ, ກຳມາທິການສຶກສາ, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ກຳມາທິການສາລະນຸປະການ, ກຳມາທິການການຕ່າງປະເທດ. ໃນຫ້າກຳມາທິການນີ້ ແມ່ນອົງການເຮົາໄດ້ຊ່ອຍປະເທດຊາດບ້ານເມືອງໃນທຸກກຳມາທິການ ບໍ່ວ່າຈະເປັນວຽກການປົກຄອງກໍດີ ເຮັດແນວໃດ ພະສົງສາມະເນນ ປະຊາຊົນລາວບັນດາເຜົ່າຈະມີຄວາມສາມັກຄີ, ມີຄວາມຮັກແພງກັນ ກໍແມ່ນຢູ່ກັບການປົກຄອງ. ສຳລັບວຽກການສຶກສາ, ອົງການພຸດທະສາສະໜາສະຫະພັນລາວຂອງເຮົາ ກໍມີຂະແໜງການສຶກສາໜຶ່ງ ຊຶ່ງນອນຢູ່ໃນການສຶກສາຂອງປະເທດຊາດ. ພວກເຮົາກໍໄດ້ນຳອອກມາສິດສອນພະສົງສາມະເນນ ໂດຍສະເພາະຢູ່ໃນຊົນນະບົດສອກຫຼີກຫ່າງໄກ. ປະຊາຊົນທຸກຍາກກໍໄດ້ເອົາລູກຫຼານມາບວດ, ກໍໄດ້ມາສຶກສາ. ເຮົາກໍສອນທັງລະບົບທາງໂລກ ແລະ ລະບົບທາງທຳ. ອັນນີ້ກໍເປັນຂະແໜງໜຶ່ງທີ່ຊ່ອຍວຽກການເຜີຍແຜ່. ພະສົງເຮົາກໍໄດ້ນຳເອົາທຳມະຄຳສັ່ງສອນ ຄືຄວາມດີ, ຄວາມຈິງ, ຄວາມຖືກຕ້ອງ ທີ່ເປັນສາລະປະໂຫຍດ ນຳເຜີຍແຜ່ໃຫ້ອອກຕົນຍາດໂຍມໄດ້ຮູ້ຈັກຄວາມດີ, ຄວາມຊົ່ວ, ໃຫ້ຫຼີກເວັ້ນຈາກອະບາຍະມຸກ ແລະ ອື່ນໆ ກໍແມ່ນພະສົງເຮົາກໍທຳໜ້າທີ່ຢູ່ຕະຫຼອດ. ແລະ ໜ້າທີ່ກຳມາທິການສາລະນຸປະການ ອັນນີ້ ຢູ່ໃນນັ້ນກ່ຽວກັບວຽກການສ້າງສາວັດວາອາຮາມ, ໂຮງຮຽນ, ໂຮງໝໍ, ຕະຫຼອດເຖິງຊ່ອຍເຫຼືອສາທາລະນະກຸສົນຕ່າງໆ, ໄພພິບັດນ້ຳຖ້ວມ, ໄຟໄໝ້ ນີ້ ພະສົງເຮົາກໍເອົາໄປຊ່ວຍສົງເຄາະ. ອັນນີ້ກໍເຮັດຢູ່ປະຈຳ. ນອກຈາກນັ້ນກໍກຳມາທິການການຕ່າງປະເທດ, ພວກເຮົາກໍຮ່ວມກັບຕ່າງປະເທດທົ່ວໂລກທີ່ມີຄວາມກ່ຽວຂ້ອງກ່ຽວພັນ ກະຕາງໜ້າໃຫ້ພັກໃຫ້ລັດ. ເພາະສະນັ້ນ ການຊ່ອຍເຫຼືອສັງຄົມນີ້ ເຮົາຊ່ອຍເຫຼືອໄດ້ຫຼາຍໆດ້ານ ດັ່ງທີ່ກ່າວມາແລ້ວນັ້ນ, ບໍ່ແມ່ນສະເພາະແຕ່ໄພພິບັດເທົ່ານັ້ນ. ເພາະສະນັ້ນ ພະພຸດທະສາສະໜາກັບປະເທດຊາດ ຈຶ່ງຄຽງຄູ່ກັນໄປຕະຫຼອດການ.